ມື້ນີ້ກະອ້າຍແກ້ວເປັນຈິດອາສາພີ່ນ້ອງເອີຍ ອາສາໄປຊ່ອຍອ້າຍດອນອີກທີໜຶ່ງ ເພາະວ່າເພິ່ນໄດ້ແລ້ວ ປະສົບຄວາມສຳເລັດແລ້ວພີ່ນ້ອງເອີຍເນາະ ກໍຊ່ວຍເຫຼືອຄົນອື່ນຕໍ່ໄປອີກ. ໂດຍ ຂອບໃຈເດີ. ເອົາ ພີ່ນ້ອງເອີຍ ທາງເຮົາກໍຊິໄດ້ອອກເດີນທາງໄປຊ່ອຍທາງອັນອ້າຍດອນຕໍ່. ບ່າວແກ້ວໄປໃສ່ອັນນະ ນ້ຳມັນເລີຍ. ພີ່ນ້ອງເອີຍ ໃຫ້ເພິ່ນໄປໃສ່ນ້ຳມັນກ່ອນ. ຄັບ ມາແລ້ວ. ໂອ້ ເປັນຕາຢ້ານພີ່ນ້ອງເອີຍ ຢ້ານແລ້ວ ຢ້ານແລ້ວ. ລະວັງຕີນມັນເດີ. ຂັບໄປດີເດີ. ຂ້າງໜ້າ ຂ້າງໜ້າ ຂ້າງໜ້າ. ດີໆ ດີໆເດີ ດີໆເດີ. ເຮັດດີໆເດີ. ປ້າ ສຽວນຳພີ່ນ້ອງເອີຍ. ປ້າ ເຮັດເປັນຕາຢ້ານແທ້. ປ້າ ເປັນຈັ່ງໃດ? ເປັນຈັ່ງໃດ? ເອົາ ພີ່ນ້ອງເອີຍ ຫຼັງຈາກທີ່ວ່າ ວາລະມາຮອດ ກໍໃຫ້ເພິ່ນຂົນຂອງລົງເນາະ ແລ້ວເຮົາກໍຊິມາຖາມຄວາມຮູ້ສຶກຂອງເພິ່ນເນາະ. ເອົາ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກໍມາອັບເດດເຮືອນຊານທາງອ້າຍແກ້ວເນາະ ພີ່ນ້ອງເນາະ ກ່ອນເຮົາຊິອອກເດີນທາງໄປຊ່ອຍເຫຼືອທາງອ້າຍດອນເພິ່ນ ພີ່ນ້ອງ. ຫຼັງຈາກມື້ວານນີ້ຝົນຕົກເບິດມື້ບໍ່ໄດ້ອອກໄປ ພີ່ນ້ອງເອີຍເນາະ. ທາງວາລາກໍມາເບິ່ງມື້ເຊົ້ານີ້ ເພິ່ນກໍມາເທອັນນີ້ໄວ້ແຫຼະ ທາງຊ່າງເພິ່ນກໍບໍ່ມີແນວເຮັດ ເພິ່ນຢ້ານມັນໂຍກ ພີ່ນ້ອງເອີຍ. ເພິ່ນເທອັນເສົາຫ້ອງນ້ຳໄວ້ແຫຼະເນາະ. ເຮົາກໍຊິໄປກັບອ້າຍແກ້ວເພິ່ນມື້ນີ້. ສະບາຍດີເດີອ້າຍແກ້ວເດີ. ໄປ ດຽວຊິໄປອັນໃສມື້ນີ້? ຫາບ່າວດອນ. ໄປຫາບ່າວດອນ. ໂດຍ ນີ້ແຫຼະພີ່ນ້ອງເອີຍ ເຮົາກໍວ່າຊິໄປຫາບ່າວດອນຢູ່. ໂດຍ ເພາະວ່າໄດ້ຮັບພາລະກິດເນາະ. ໂດຍ ມອບໝາຍ ມື້ນີ້ກໍທາງຜູ້ໃຫຍ່ເພິ່ນມອບໝາຍໃຫ້ບ່າວຫຼ້າໄປຊື້ເຂົ້າຂອງເພີ່ມເຕີມອີກເນາະ. ໂດຍ ແລ້ວກໍຊິພາບ່າວແກ້ວໄປພີ່ນ້ອງເອີຍ ເພາະວ່າມື້ນີ້ກໍຖືວ່າເພິ່ນສະຫຼະສອງມື້ເນາະ. ໂດຍ ເພິ່ນຢາກມາເບິ່ງຫ້ອງນ້ຳເນາະ. ໂດຍ ມື້ອື່ນຊິໄປເຮັດວຽກເນາະ. ໂດຍ ມື້ອື່ນໄປເຮັດນາຄືເກົ່າ ເພາະເຂົາມາຕາມໄປເຮັດນາພີ່ນ້ອງເອີຍ. ໂດຍ ເນາະ ໄປ ໄປ ອອກເດີນທາງກັນ. ບ່າວແກ້ວເພິ່ນຊິເອົາລົດໄຖໄປ ແລ້ວເພິ່ນຊິພາກັນໄປຊ່ອນປາເລີຍພີ່ນ້ອງເອີຍ ມາກິນມື້ນີ້ເພິ່ນວ່າ ຊິໄປຊ່ອຍອ້າຍດອນ ແລ້ວກໍໄປພາລາວໄປຊ່ອນປາພີ່ນ້ອງເອີຍ ທັງອ້າຍແກ້ວ ອ້າຍດອນ ນີ້ພີ່ນ້ອງເອີຍ ລົດໄຖເພິ່ນ. ເອົາ ໂອເຄແລ້ວ ເຮົາຊິໄປແວະຊື້ເຂົ້າຂອງກ່ອນພີ່ນ້ອງ ເປັນອັນສາດ ໝອນ ຜ້າຫົ່ມພີ່ນ້ອງເອີຍເນາະ ແລະກ່ອງໂຟມພີ່ນ້ອງເອີຍ ທາງວາລະຊິຊື້ໄປມື້ນີ້ເນາະ. ເອົາ ໂອເຄ ດຽວເຮົາຊິໄດ້ ມື້ນີ້ທັງສາວວັນ ແລ້ວກະທັງອ້າຍແກ້ວ ເພິ່ນກໍຊິໄປທັງຄອບຄົວ. ຕັດພາບມາທາງບ້ານນາເບີຍພີ່ນ້ອງເອີຍ ທັງທໍ່ເພິ່ນສັ່ງໄວ້ ກໍມາເປັນທີ່ຮຽບຮ້ອຍເນາະ ນີ້ ນີ້ເນາະພີ່ນ້ອງເນາະ ທັງທໍ່ເພິ່ນກໍມາແລ້ວເນາະ. ເນາະ ສະບາຍດີສາວວັນ ມື້ນີ້ຊິພາກັນໄປຫາປູຫາປາແມ່ນບໍ່? ຊິໄປຊ່ອນ ໄປຊ່ອນແລ້ວໄປຊ່ອຍອ້າຍດອນເລີຍເນາະ ພີ່ນ້ອງເອີຍ. ໂອເຄ ເພິ່ນຊິໄປກັນທັງຄອບຄົວພີ່ນ້ອງ. ໄປໃສ່ຄຸເອົາ ມານີ້ ນີ້ ຜັກນະ ຜັກໃສ່ຖົງນະ. ໄປ ໂອເຄ ພີ່ນ້ອງເອີຍ ເຮົາໄປພໍ້ກັນຢູ່ຮ້ານຄ້າເລີຍເນາະ. ເອົາ ພີ່ນ້ອງເລີຍໄປເລີຍ ວ້າຍ ກາງເກງບໍ່ໄດ້ໃສ່. ເອົາ ພີ່ນ້ອງເອີຍ ໄປກັນທັງຄອບຄົວເລີຍບັດນີ້. ສະບາຍດີ ສະບາຍດີອານິວ ສະບາຍດີອານິວ. ໂອ້ ສະບາຍດີ ສະບາຍດີ. ໄປແລ້ວພີ່ນ້ອງເອີຍ ໄປ ເພິ່ນຊິໄປຊ່ອຍອ້າຍດອນພີ່ນ້ອງເອີຍ ມື້ນີ້ວ່າງກັນທັງຄອບຄົວເລີຍ. ຫຼັງຈາກກັນບ່າວແກ້ວອອກເດີນທາງເລີຍພີ່ນ້ອງເນາະ. ນີ້ ເອົາພີ່ນ້ອງເອີຍ ເຮົາກໍຈະມາແວະຊື້ສັງກະສີ. ຢູ່ໃສ? ນີ້ສັງກະສີຫັ້ນນີ້ ນີ້ແຫຼະນີ້. ພີ່ນ້ອງ ດຽວເຮົາຈະຊື້ສັງກະສີຈັກ 8 ຟຸດ. ນີ້ ເອົາ 10 ແຜ່ນ ມັນຊິພໍບໍ່? ເອົາ 10 ກວ່າແຜ່ນເນາະ. ດຽວເດີ ໝົດກ່ອນ ດຽວ ມັນດົນເຕີບໄໝ? ນີ້ພີ່ນ້ອງ ດຽວເຮົາຈະໄປຊື້ຝາກບ່າວດອນ ສັງກະສີ. ອັນນີ້ເຮົາກໍຈະໃຊ້ເປັນໃນງົບຂອງທາງແມ່ຕູ້ USA ເນາະພີ່ນ້ອງເນາະ ພີ່ນ້ອງເອີຍ. ແລ້ວກະງົບແມ່ທ່ອນແກ້ວ ເຮົາຈະໃຊ້ເປັນຜ້າຫົ່ມເນາະ ສາດ ໝອນເນາະ ກ່ອງໂຟມ ພີ່ນ້ອງເອີຍ. ຈະຊື້ໄປໃຫ້ເພິ່ນ ແລ້ວກະມີດຟ້າເນາະ ເຄື່ອງໃຊ້ໃນຈຳເປັນ. ພີ່ນ້ອງເອີຍ ຊື້ສັງກະສີແດ່. ດຽວເຮົາກໍຊິໃສ່ນ້ຳມັນໃຫ້ບ່າວແກ້ວນຳແດ່ ພີ່ນ້ອງເອີຍ. ອັນນັ້ນລົດໄຖໃສ່ນ້ຳມັນເທົ່າໃດ? ໃສ່ເຕັມຖັງແລ້ວເນາະ. ດຽວຊິໄປໃສ່ເຕັມຖັງໃຫ້. ໂອເຄ ມານີ້ໃຫ້ເພິ່ນແດ່ບ່າວແກ້ວ ມານັບສັງກະສີໃຫ້ເພິ່ນແດ່. ສັງກະສີນີ້ໜ້າຈະໃສ່ເປັນ ເບິ່ງມັນມີຈັກຟຸດ ຖາມເພິ່ນກ່ອນ. 12 ຟຸດ. ມີຈັກຟຸດແດ່ນີ້? ມີ 7 8 9 10 11. ເອົາ 10 ຟຸດນະ. ເອົາ 10 ຟຸດບໍ່? ແຜ່ນເທົ່າໃດ? ອັນໜຶ່ງ 45. 45 ຫຼື 35? 45. ໂຕ 7 ຟຸດເດ້? ໂຕ 7 ຟຸດບໍ່? 7 ຟຸດບໍ່ມີຫຼາຍຕົວນີ້. ຈັກມື້ນະ ຄືວ່າ 35. 7 ຟຸດບໍ່? ເບິ່ງ 31. ໂອ້ 7 ຟຸດ 31 7 ຄວາມຍາວມັນແຕກຕ່າງກັນເດ້. ໂອ້ ໂຕນີ້ 10 ຟຸດ. ໂຕນີ້ 10 11 12 ໂຕນີ້. ໂອ້ 10 ຟຸດລະ 45 ແຜ່ນ 45 ພັນ. ເອີ ບໍ່ລົດແດ່ບໍ່? ຊິເອົາຈັກ 10 ແຜ່ນ. ໄດ້ແຕ່ສ່ຳນີ້ນະ ລາຄາຖືກ. ຮະ? ໄດ້ແຕ່ສ່ຳນີ້ນະ. ເອີ ໄດ້ແຕ່ສ່ຳນີ້. 45 ນະ. ເອີ 45 ພີ່ນ້ອງເອີຍ 10 ແຜ່ນກໍ 400,000. 450,000. 450,000. ຖ້າໂຕນີ້ເດ້ 10 ແຜ່ນເດ້? ໂຕນີ້ 10 ແຜ່ນບໍ່? ເອີ. 310,000. 310,000 450,000. ໂອ້ ຕ່າງກັນຫຼາຍເຕີບພີ່ນ້ອງເອີຍ. ແຕ່ວ່າເບິ່ງ ດຽວໝົດຄືກັນນັ້ນ. ເອົາໂຕນີ້ແຫຼະນີ້ ເອົາ 10 ແຜ່ນ. ໂອເຄ ເອົາ 10 ແຜ່ນ. ເພາະວ່າເຮົາຊິໄດ້ເຮັດເຮືອນຊົ່ວດຽວໃຫ້ລາວເນາະ. ເອົາ 10 ແຜ່ນພີ່ນ້ອງ ຊິໄດ້ເຮັດເຮືອນຊົ່ວໜຶ່ງໃຫ້ເພິ່ນເນາະ ເຮັດຊົ່ວຄາວໄປກ່ອນ. ອັນນີ້ກໍເປັນຈຸດປະສົງຂອງທາງແມ່ທ່ອນແກ້ວ ແລ້ວກໍທາງແມ່ຕູ້ເພິ່ນພີ່ນ້ອງເອີຍ ທີ່ວ່າເພິ່ນມອບໝາຍໄວ້ໃຫ້ບ່າວຫຼ້າ ແລ້ວເພິ່ນຝາກເງິນໄວ້ນຳບ່າວຫຼ້າເນາະ ໃຫ້ມາເຮັດໃຫ້ອ້າຍດອນພໍໄດ້ຢູ່ຊົ່ວຄາວໄປກ່ອນເນາະ. ໂດຍ ນ້ອຍແກ້ວເນາະ. ກະ ໂດຍ ອາສາສະໝັກຂອງເຮົາມື້ນີ້ກະມີທາງອ້າຍແກ້ວເພິ່ນຊິໄປຂົນເຄື່ອງໄປໃຫ້ເນາະ. ໂດຍ ຫຼັງຈາກທີ່ວ່າທາງຜູ້ໃຫຍ່ເພິ່ນບອກວ່າ ຖ້າເກີດວ່າ ມັດເດີ ຖ້າເກີດວ່າອ້າຍແກ້ວໄດ້ລົດແລ້ວ ເພິ່ນວ່າ ກໍໃຫ້ຊ່ອຍຄົນນຳແດ່ ເພິ່ນວ່າເນາະ ຊ່ອຍຄົນທຸກຍາກ. ອ້າຍແກ້ວກໍອາສາເອົາລົດແກ່ສັງກະສີເນາະ ເອົາໄປໃຫ້ອ້າຍດອນ ກໍຖືວ່າມັນກໍເປັນການຊ່ວຍເຫຼືອສັງຄົມອີກແບບໜຶ່ງຂອງທາງອ້າຍແກ້ວເພິ່ນເນາະ. ຫຼັງຈາກທີ່ເພິ່ນໄດ້ ເພິ່ນກໍບໍ່ໄດ້ນິ່ງດູດາຍພີ່ນ້ອງເອີຍເນາະ ເພິ່ນກໍຊິອາສາໄປຊ່ອຍກັບບ່າວຫຼ້ານຳແດ່ເນາະ. ບ່າວຫຼ້າກໍຫາລົດໄຖເພິ່ນໄປເນາະ. 450,000 ພີ່ນ້ອງ ເຮົາກໍຊິໃຊ້ເງິນທາງແມ່ຕູ້ ເພາະວ່າເງິນເພິ່ນຍັງເຫຼືອຢູ່ ເບິ່ງພີ່ນ້ອງເອີຍ. ຍັງເຫຼືອຢູ່ 900,000 ພີ່ນ້ອງເອີຍ. ເອົ້າ ບ່າວແກ້ວເພິ່ນກະຊິໄດ້ອັນ ເອົາຂຶ້ນລົດກ່ອນ ເອົາຂຶ້ນໄປໄວ້ໃນລົດເດີ. ພີ່ນ້ອງ 400,000 ເທົ່າໃດນະ? 450,000 450,000 ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ທອນມາ ທອນ 50 ຍັງເຫຼືອ 450,000 ພີ່ນ້ອງເອີຍ. ເອົາ ທອນ 50 ໂອເຄ ຂອບໃຈ ຂອບໃຈ. ອັນນີ້ກະເງິນໃນສ່ວນທີ່ເຫຼືອກະ ບ່າວຫຼ້າຈະເກັບໄວ້ກ່ອນພີ່ນ້ອງເອີຍເນາະ. ອັນ ພໍມື້ໜ້າທີ່ວ່າເພິ່ນຕ້ອງການອີກ ເຮົາກໍຈະຖາມເຈົ້າຂອງເງິນເພິ່ນກ່ອນວ່າ ເພິ່ນໃຫ້ໃຊ້ອີ່ຫຍັງຕໍ່ໄປອີກແດ່ເນາະ. ຫຼັງຈາກທີ່ວ່າມື້ກ່ອນນະເປັນງົບຂອງເພິ່ນຊື້ເຂົ້າຂອງລ້ານກວ່າພີ່ນ້ອງເອີຍ ເພາະວ່າເງິນມັນຖືກຢູ່ 2,100,000 ເນາະ. ແລ້ວກະບ່າວຫຼ້າກໍຈະໄດ້ໂຕນີ້ເກັບໄວ້ກ່ອນ ມັນເປັນເງິນແມ່ຕູ້ USA ເຮົາຈະໃຊ້ໂຕນີ້ເນາະ. ແຕ່ວ່າເງິນແມ່ທ່ອນແກ້ວເຮົາຈະຊື້ເປັນເຂົ້າຂອງພີ່ນ້ອງເອີຍເນາະ. ດຽວໄປຕິດຕາມກັນວ່າຊິເບິດເທົ່າໃດພີ່ນ້ອງເອີຍ. ເອົາ ໂອເຄ ໄປເລີຍ ສະຕາດເຄື່ອງ. ໃຫ້ບ່າວແກ້ວໄປເລີຍພີ່ນ້ອງເອີຍ. ເອົ້າ ພີ່ນ້ອງ ບ່າວຫຼ້າກໍໄດ້ມາຮອດຮ້ານຄ້າແລ້ວພີ່ນ້ອງເອີຍ. ຈະໄດ້ອັນຊື້ເຂົ້າຂອງກ່ອນພີ່ນ້ອງເອີຍເນາະ. ເປັນອັນ ດຽວຊິເອົາເປັນສາດ ແລ້ວກະຜ້າຫົ່ມເນາະພີ່ນ້ອງເນາະ ແລ້ວກະໝອນ ເອົາໝອນໃຫ້ແດ່ ແລ້ວກະຜ້າຫົ່ມ. ຮະ? ບໍ່ມີໝອນ ຜ້າຫົ່ມ ບໍ່ມີໝອນ. ໂອ້ ແລ້ວບາດນີ້ພີ່ນ້ອງເອີຍ. ດຽວໆ ເອົາ ໂອເຄ ບໍ່ເປັນຫຍັງ ເອົາໄວ້ ດຽວເຮົາຊິມາຊື້ໃໝ່. ບໍ່ມີໝອນ ດຽວເຮົາຊິໄປຮ້ານທີ່ມັນມີຄົບບາດດຽວ ຊິໄດ້ບິນທີດຽວເລີຍພີ່ນ້ອງເອີຍ. ໃຫ້ບ່າວແກ້ວມາພີ້ ພີ່ນ້ອງເອີຍ. ໄປເບິ່ງອີກຮ້ານໜຶ່ງ. ເອົາ ພີ່ນ້ອງ ເດີນທາງມາຮອດຮ້ານຄ້າແລ້ວ ຊິເອົາອັນສາດຜືນໜຶ່ງ ແລ້ວກະຜ້າຫົ່ມຜືນໜຶ່ງເນາະ. ເອົາ ແລ້ວກະໝອນນຳສາມໜ່ວຍ ມີເນາະ. ກ່ອງໂຟມນຳ ໄປເອົາມາກ່ອງໂຟມມື້ນັ້ນຫັ້ນ. ຂຽນບິນໃຫ້ນຳເດີ. ສາມໜ່ວຍ ພີ່ນ້ອງເອີຍ. ມີບໍ່ຜ້າ? ເອົາແລ້ວ. ເອົາມາແດ່ຜ້າຫາ ຜ້າລະຄ້ອນຕີນຳເດີ. ຄ້ອນຕີຕະປູ ບໍ່ມີບໍ່? ໄປຈັດມາໃຫ້ແດ່. ເອົາ ພີ່ນ້ອງເອີຍ ນີ້ ພີ່ນ້ອງເອີຍ ອັນນີ້ກະເດັກໆມາຊ່ວຍເຫຼືອສັງຄົມເນາະ. ອາດິວມື້ນີ້ຈິດອາສາ ອາສາມາຊ່ອຍທາງຄອບຄົວ ພີ່ນ້ອງເອີຍ ຊິໄປສົ່ງ ແກ່ເຄື່ອງໄປສົ່ງທາງອ້າຍດອນເນາະ. ໂດຍ. ພີ່ນ້ອງເອີຍ ປາດໂທ້ ນີ້ ເອົາຕູ້ເຢັນນ້ອຍ. ເອົາຕະປູຕອກສັງກະສີຫັ້ນເດ້. ອັນ ຕະປູຕອກສັງກະສີເອົາໂລໜຶ່ງ. ເຈົ້າຈົດລາຍລະອຽດມາເດີ. ເອົາມາ ເອົາໝອນນຳແດ່ເນາະ. ໂອ້ ບ່າວແກ້ວເອົາຂຶ້ນແລ້ວພີ່ນ້ອງເອີຍ. ເຕັມລົດເລີຍ ບາດນີ້ມີປະໂຫຍດຂະໜາດເນາະ ລົດຊຸເຈົ້າເນາະ. ໂດຍ. ເອົາຫຍັງອີກ ເບິ່ງຊິໄປເອົາແລ້ວຈະ ລົດຊຸເພິ່ນ ຫຼັງຈາກໄດ້ມາກໍມາຊ່ອຍສັງຄົມເລີຍ. ອັນນີ້ໄປເອົາສາມໜ່ວຍກໍໄດ້. ສາມໜ່ວຍກໍ 30. ພີ່ນ້ອງ ແຕ່ວ່າອັນນີ້ເຮົາຈ່າຍໄປ 450,000 ພີ່ນ້ອງເອີຍ. ສັງກະສີຖືວ່າແພງເຕີບນີ້ ອັນນີ້ກໍເປັນປັດໄຈທາງແມ່ຕູ້ ໂຕນີ້ກໍຊິເປັນປັດໄຈທາງອັນແມ່ທ່ອນແກ້ວເນາະ ພີ່ນ້ອງເອີຍ. ຕູ້ເຢັນລຸ້ນໃຫຍ່ເນາະ ອີຫຍັງວະ ຮະ ມັນໃຫຍ່ໂພດ ຮະ ພີ່ນ້ອງເອີຍ ຕູ້ເຢັນໃຫຍ່ເກີນ. ປ່ຽນຕູ້ເຢັນນີ້ໃຫຍ່ໂພດ ເອົາໂຕນ້ອຍກາງໆພໍດີນະ. ຕູ້ເຢັນມັນໃຫຍ່ພີ່ນ້ອງ. ແລ້ວເຮົາກໍຊິຊື້ເຂົ້າຂອງໄປໃຫ້ເພິ່ນພີ່ນ້ອງເອີຍເນາະ. ຜ້າໃຫຍ່ ຂໍ້ຕີເດ້ ຫັ້ນຈີດ ຫັ້ນນີ້ ບໍ່ມີ ບໍ່ມີ ມັນບຽດ ບໍ່ມີ. ໂອ້ ຜ້າໂຕ ຜ້າໃຫຍ່ນີ້ ມາ ອະ ຄຸຍລູກ. ນີ້ພີ່ນ້ອງ ເອົາຕະປູມາໃຫ້ພ້ອມອີກເພິ່ນ. ເຮົາມາໃຫ້ເພິ່ນຂຽນບິນໃຫ້ພີ່ນ້ອງ. ໄດ້ຜ້າຫົ່ມແຫຼະ ສາດ ໝອນ ແຕ່ວ່າມຸ້ງເຮົາຊື້ໄປແລ້ວພີ່ນ້ອງ ມຸ້ງເຮົາຊື້ແລ້ວ. ພີ່ນ້ອງ ກ່ອງໂຟມ ຜ້າກໍໄດ້ແຫຼະພີ່ນ້ອງ ແລ້ວຕະປູກໍໄດ້ແລ້ວນະ. ເບິ່ງພີ່ນ້ອງເອີຍ ຄົບເບິດແຫຼະ ມື້ໜ້າເຮົາກໍຊື້ຫຼາຍເຕີບແຫຼະເນາະ. ຖົງຢາງໃສ່ໃຫ້ເດີ ຕົກນ້ຳ ໂອ້ຍ ຕົກນ້ຳຂີ້ຕົມບໍ່ໄຫວແລ້ວ. ເອົາ 85. ເອົາຂຶ້ນໃຫ້ແມ່ບໍ່? ເອົາຂຶ້ນໄດ້ກະ ຜ້າຫົ່ມ ໝອນ. ມື້ນີ້ກະອ້າຍແກ້ວເປັນຈິດອາສາພີ່ນ້ອງເອີຍ ອາສາໄປຊ່ອຍອ້າຍດອນອີກທີໜຶ່ງ ເພາະວ່າເພິ່ນໄດ້ແລ້ວ ປະສົບຄວາມສຳເລັດແລ້ວພີ່ນ້ອງເອີຍເນາະ ກໍຊ່ວຍເຫຼືອຄົນອື່ນຕໍ່ໄປອີກ. ຍັງແຕ່ປູກັບຜ້າ ດຽວເຮົາໄປຊື້ຂອນຕີ ໃນຮ້ານນີ້ມີບໍ່ເນາະ? ຂອນຕີ ບໍ່ໃຊ່ ຊິໄດ້ໄປຊື້ຢູ່ຮ້ານຈີນຕໍ່ອີກ. ບ້ານໃດ? ບ້ານພາໄປເບິ່ງຫັ້ນນະ. ນີ້ໆ ພາກບ້ານອັນນີ້ ບ້ານໃດ? ບ້ານລຳທວຍນີ້ເດ້ ລຳທວຍເກົ່ານີ້. ຜູ້ຊາຍຜູ້ນັ້ນນະບໍ່? ເອີ ຊື່ດອນ ລູກກຳພ້ານີ້. ຊິໄປເຮັດອັນນ່າ ບ່ອນຢູ່ຊົ່ວຄາວໃຫ້ເພິ່ນກ່ອນ. ພໍໄດ້ເນາະ. ມື້ໜ້າເຮົາກໍຊື້ສັງກະສີໄປ ແມ່ນ ເຈັດແປດແຜ່ນ ອັນນີ້ກໍຊື້ໄປອີກ 10 ແຜ່ນ. ແມ່ນໆ. ພໍໄດ້ຢູ່ແລ້ວກໍສະບາຍ. ເອົາບິນມາເດີ ໂດຍ ດຽວເຮົາຈະຈ່າຍໃຫ້ ໄລ່ແລ້ວກໍລວມມາເລີຍເດີ. ເຈົ້າກໍບອກລາຄາມາໃນຫັ້ນແຫຼະ ເພາະວ່າ ພີ່ນ້ອງເອີຍ ເອົ້າ ພີ່ນ້ອງເອີຍ ອັນ ແລ້ວແຫຼະ ເຮົາເບິ່ງລາຄາໃຫ້ແດ່ ອ່ານໃຫ້ແດ່ ຊິຈ່າຍເລີຍ. 70 ເຫຼັກຕະປູ 60 ໝອນສາມໜ່ວຍ 150,000 ໄປຍັດແນວໜຶ່ງ 50 ໂຟມ 85 ຜ້າຫົ່ມ 150,000 ສາດ 150,000 ລວມແລ້ວ 665,000. 665,000 ເລີຍ. ໂອ້ ພີ່ນ້ອງນີ້ ເຮົາກໍຈະໃຊ້ເງິນທາງແມ່ທ່ອນແກ້ວທີ່ວ່າເພິ່ນຝາກໄວ້ນຳບ່າວຫຼ້າ ພີ່ນ້ອງເອີຍເນາະ. ມື້ນີ້ຫົກແສນເທົ່າໃດນະ? 65. ໂອເຄ ພີ່ນ້ອງເອີຍ 660 ກໍໄດ້. ເອົາ 660,000 ໂອເຄ ຫຼຸດໃຫ້ເພິ່ນວ່າ ຫຼຸດໃຫ້ 5,000 ເນາະ 5,000 ໂດຍ ໂດຍ. ກວດເລກໃຫ້ນົກທຳມະດາ. ວ່າລູກ ເຮົາຂາຍເລກ ກວດເລກໃຫ້ເພິ່ນ. ບໍ່ພາຖ່າຍກັນ. ພີ່ນ້ອງ ເຮົາກໍຈະໃຫ້ທັງໝົດ ໃຫ້ເພິ່ນກ່ອນ ໃຫ້ເພິ່ນນັບ ນັບເບິ່ງເດີ ດຽວໂຊບິນເບິ່ງກ່ອນພີ່ນ້ອງ 665,000 ມັນຍັງເຫຼືອຢູ່ 660,000 ພີ່ນ້ອງເອີຍ 660,000 ເຮົາໃຫ້ເພິ່ນ 700,000 ເພິ່ນທອນມາໃຫ້ເຮົາອີກ 40,000 ພີ່ນ້ອງເອີຍ ຖືກຕ້ອງແຫຼະ ນີ້ ປະມານນີ້ແຫຼະ ໂດຍ ຂອບໃຈເດີ. ເອົາ ພີ່ນ້ອງເອີຍ ທາງເຮົາກໍຊິໄດ້ອອກເດີນທາງໄປຊ່ອຍທາງອັນ ໄອ້ດອນຕໍ່. ບໍ່ແກ້ວໄປໃສ່ອັນນະ ນ້ຳມັນເລີຍ. ພີ່ນ້ອງເອີຍ ໃຫ້ເພິ່ນໄປໃສ່ນ້ຳມັນກ່ອນ. ເຂົ້າຂອງກໍໄດ້ເບິດແຫຼະ ພີ່ນ້ອງເອີຍ. ໄປເລີຍ ເຕັມຖັງກ່ອນເດີ. ເອົາ ໂອເຄພີ່ນ້ອງ ດຽວເຮົາຈະໄປຈ່າຍຄ່ານ້ຳມັນໃຫ້ທາງອັນ ໃຫ້ແກ້ວກ່ອນພີ່ນ້ອງເອີຍ. ເຕັມຖັງ. ໃສ່ບ່ອນຜິດບໍ່ພຸ້ນ. ລະວັງທໍ່ໄປຢຽບລົດເຂົາເດີ. ໂອເຄ ໂອເຄ. ຖອຍອີກ ຖອຍອີກບໍ່? ຖອຍອີກໜ້ອຍໜຶ່ງ ຖອຍໜ້ອຍໜຶ່ງກໍໄດ້ ໜ້ອຍໜຶ່ງ. ພໍ ເຕັມຖັງ. ບໍ່ຕ້ອງດຶງອອກກໍໄດ້ ແລ້ວກໍເຕີມໄປເລີຍ ມັນກອງນະ. ເອົາ ພີ່ນ້ອງເອີຍ ພໍດີເຕັມຖັງເນາະ. ທັງເບິດເທົ່າໃດນີ້? 125,000 ກະຊິໃຊ້ເງິນທາງແມ່ທ່ອນແກ້ວຄືເກົ່າ ພີ່ນ້ອງເອີຍເນາະ. 125,000. ເອົາ ພີ່ນ້ອງ ມັນກໍຊິທອນໃຫ້ເຮົາ. ມັນທອນເນາະ. ເອົາ ໂອເຄ ພໍ 75,000 ໄປເລີຍລູກພີ່ ລຸຍ. ປ້າ ລູກພີ່ເຮົານັ່ງສອງຄົນ ພີ່ນ້ອງ ລູກພີ່ຊິນອນແຫຼະ. ວ້າຍ ຕາຍ ຕາຍ ພີ່ນ້ອງ. ເອົາ ອອກໄປເລີຍບັດນີ້. ກຳລັງວ່າຊິອອກໄປ ພີ່ນ້ອງເອີຍ ແຕ່ວ່າລືມຄ້ອນຕີ. ດຽວເຮົາຊິໄປຊື້ຄ້ອນຕີໃນຮ້ານຈີນກ່ອນ ພີ່ນ້ອງ ແລ້ວກະເລື່ອຍນຳແດ່ ພີ່ນ້ອງເອີຍເນາະ. ໄປເບິ່ງກ່ອນ. ມີຂັນຕີບໍ່? ເອົາຂັນຕີມາໃຫ້ອັນໜຶ່ງ ເລື່ອຍນຳເດີ. ມາ ຊິໄປເບິ່ງກ່ອນພີ່ນ້ອງເອີຍ ເອົາສອງຢ່າງ. ຂັນຕີ ເອົາຂັນຕີໃຫ້ແດ່ ແລ້ວກະເລື່ອຍນຳ. ຢູ່ໃສ? ເອົາມາໂລດ ໂຕໃດກໍໄດ້. ອັນແທ້ໂຕດີຫະ ແບບໃດໂຕດີ? ໂຕດີນີ້ ເທົ່າໃດລາຄາໂຕດີນີ້? 70. ເອີ ເອົາ 70 ອັນ ແລ້ວກໍເອົາເລື່ອຍນຳແດ່ອັນໜຶ່ງ. ເລື່ອຍ ເລື່ອຍພີ່ນ້ອງເອີຍ ແລ້ວກໍຊື້ເລື່ອຍໄປຝາກເພິ່ນນຳແດ່ພີ່ນ້ອງເອີຍ. ເຮົາກໍຈະໃຊ້ເປັນເງິນແມ່ຖອນແກ້ວຄືເກົ່າພີ່ນ້ອງເອີຍ. ເອົາສະປາຕ້າ ໂອ້ ເອີ ຕົວນັ້ນເທິງຫົວ ນັ້ນແຫຼະ. ຕົວນີ້ບໍ່? ຕົວນີ້ຕົວຖືກ. ຕົວນີ້ເທົ່າໃດ? ຕົວລະ 70. 70 ຕົວຖືກເຂົາເດ້ 50. ເອົາ 70 ຫັ້ນແຫຼະ. ດີແມ່ນບໍ່ນີ້? ດີແທ້ນະ. ພີ່ນ້ອງ ເພິ່ນວ່າຕົວດີ ເພິ່ນວ່າ 70 ເພິ່ນວ່າ. ເອົາ ສອງ 70 440,000 ພີ່ນ້ອງເອີຍເນາະ. ແລ້ວກໍຊິໃຊ້ເປັນເງິນແມ່ເຖົ້າແກ້ວຄືເກົ່າ ພີ່ນ້ອງເອີຍ. 140,000. 140,000. ອັນນີ້ກະຈັບເບິ່ງດູ ໃຫ້ຖອດ ຕົວດີແຫຼະແມ່ນບໍ່ນີ້? ເອົາລອງເບິ່ງດູ ຖອດມາດູ ຕົວດີມັນເປັນແນວໃດ? ສັດ ອະທິບາຍໃຫ້ຟັງດູ ຕົວດີ. ໂອ້ ແຂ້ວມັນຊິເປັນລັກສະນະນີ້ເນາະ. ໂອ້ ພີ່ນ້ອງນີ້ ມັນຊິເຂົ້າ ຕົວດີແຕ່ບໍ່ເຂົ້າ ຕົວບໍ່ດີບໍ່ເຂົ້າເລີຍບໍ? ໂອ້ ບໍ່ມາຂາຍ ເອົາຂາຍຕົວດີຊະ. ເອົາ ພີ່ນ້ອງເອີຍ ເອົາໃສ່ຖົງໃຫ້ແດ່. ຈະໄດ້ໄປຝາກທາງບ່າວດອນເພິ່ນ. ມີແຕ່ອັນດີໆ ພີ່ນ້ອງເອີຍ ຂອງໃໝ່ເບິດເລີຍເນາະ. ໃສ່ຖົງຢາງຫັ້ນນະເຮຍ. ໃສ່ເພິ່ນ ໃສ່ຖົງຢາງໃຫ້. ຕະປູເຮົາໄດ້ເບິດເລີຍເນາະ ຄອນຕີເຮົາກໍໄດ້ແລ້ວພີ່ນ້ອງ. ນີ້ ໂອເຄ ທັງເບິດ 140,000 ພີ່ນ້ອງເອີຍ ຕົວນີ້ເນາະ. ມື້ນີ້ຖືວ່າໃຊ້ງົບປະມານໄປຫຼາຍເຕີບພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ດຽວຈະໄປສະຫຼຸບໃຫ້ຟັງຢູ່ພຸ້ນແຫຼະເນາະ. ເອົາ ພີ່ນ້ອງ ອອກເດີນທາງກັນເລີຍພີ່ນ້ອງ ບັດນີ້ ໄປ. ລອງຈັບໃໝ່ພີ່ນ້ອງ. ອ້າວ ໂທ້ ເຢັນໆ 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 ນີ້ ແນວໃດນະ? ເອົາບໍ່? ເອົາ ນີ້ພີ່ນ້ອງເນາະ ເຮົາກໍເດີນທາງໃກ້ຊິຮອດຂົວອູ່ແລ້ວເນາະ. ຖ້າວ່າຊິລົງໄປຕົວນີ້ ມັນຍັງບໍ່ທັນແລ້ວທາງ. ອຸ້ຍ ອຸ້ຍ ລະວັງຂອງເຫ່ຍເດີ. ເບິ່ງຫັ້ນແດ່ ມີເລື່ອຍ ມີຫຍັງຄົບເບິດເດີ. ນີ້ ຕະປອກຕະປູມີເບິດພີ່ນ້ອງເອີຍນີ້. ເອົາ ພີ່ນ້ອງເອີຍ ມາເບິ່ງວິທີອ້າຍແກ້ວເພິ່ນຂັບລົດໄຖຂ້າມສະພານ ມັນຊິຂ້າມໄດ້ບໍ່ພີ່ນ້ອງ? ເຮົາຊິລົງບໍ່ ຫຼືເຮົາຢ້ານນະ? ເຮັດດີໆເດີ ຄ່ອຍໆໄປເດີ ລົມ. ນີ້ລົດໄຖເຂົາໄປຢູ່ນີ້. ເຂົາໄປໄດ້ ເຂົາໄປໄດ້. ເອີ ເຮົາກໍບໍ່ໄດ້ໜັກປານໃດເນາະ. ບໍ່ວ່າຕິຂາດແປັດລະຕາຍເນາະ. ຄ່ອຍໆ ອາໄສເລກໜຶ່ງໄວ້ເດີ. ປ້າ ພີ່ນ້ອງເອີຍ ຢ້ານອີ່ຫຼີ. ເບິ່ງ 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 ມາລຸ້ນ ມາລຸ້ນ. ບໍ່ເປັນຫຍັງດອກ ໄປໂລດ. ໄປເບິ່ງກ່ອນພີ່ນ້ອງ. ເອີ ມາແລ້ວ ໂອ້ໂຫ ເປັນຕາຢ້ານພີ່ນ້ອງ ເອີ ຢ້ານແລ້ວ ຢ້ານແລ້ວ. ລອງຕີນມັນເດີ ຂັບໄປດີເດີ. ເອີ ພີ່ນ້ອງ ສະພານ ເປັນຕາຢ້ານອີ່ຫຼີ. ໂອ້ ສູງມະຫາສູງພີ່ນ້ອງ ເບິ່ງລົດໄຖ ລົດໄຖຂ້າມມາໄດ້ ຊິຂາດແຫຼະພີ່ນ້ອງ. ປາດໂທ້ ພີ່ນ້ອງເອີຍ ສຽວ. ຄັນນີ້ມັນອຽງນີ້ ນີ້ ພີ່ນ້ອງ. ຕາຢ້ານນຳພີ່ນ້ອງ ສຽວຂະໜາດ. ເອີ ຂ້າງໜ້າ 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 ດີໆ ດີໆເດີ ດີໆເດີ ເຮັດດີໆເດີ. ປ້າ ສຽວນຳພີ່ນ້ອງເອີຍ ປ້າ ເຮັດເປັນຕາຢ້ານແທ້ ປ້າ ເປັນຈັ່ງໃດ? ເອີ ເປັນຈັ່ງໃດ? ເຮົາລົງກ່ອນເລີຍ. ມັນບໍ່ຢາກລົ້ມຕົວນີ້ນະ ທາງມັນໃຫຍ່ນີ້ ມັນບໍ່ຢາກລົ້ມນີ້ ມັນຄານີ້ ນີ້ ຕາຍພີ່ນ້ອງ. ນີ້ ນີ້ ມັນເກາະຕົວນີ້ນະ. ເປັນຈັ່ງໃດ? ຄ່ອຍໆໄປ ເຮົາຍັງບອກຢູ່. ຄ່ອຍໄປກໍຢ້ານແລ້ວເນາະ ເບິ່ງຈົນ ເຮົາຍັງບໍ່ກ້າເຂົ້າ. ໂອ້ ຕາຍ ອັນນີ້ຫ້ອງບໍ່ ພີ່ນ້ອງເອີຍ ຫຼັງຈາກ ອັນນ່າ ຕື່ນເຕັ້ນມາເນາະ ຂ້າມຂົວ ຕື່ນເຕັ້ນແຮງຂະໜາດເນາະ. ອ້າ ຍາຍກອນຈົນແບບ ຈົນຊິໂຕນລົງລົດ ນີ້ ຕື່ນເຕັ້ນແຮງເພິ່ນວ່າພີ່ນ້ອງ. ຂ້າມມາວິດເນາະ ແລ້ວເຮົາກໍຊິໃຫ້ ໃກ້ຊິຮອດເຮືອນບ່າວດອນແລ້ວແຫຼະພີ່ນ້ອງເອີຍ. ນີ້ພີ່ນ້ອງ ໃຈກາງໝູ່ບ້ານບັດນີ້ ໝູ່ບ້ານເກົ່າພີ່ນ້ອງເອີຍນີ້. ເພິ່ນຢູ່ພາກເຊ. ໄຄແນ່ພີ່ນ້ອງເອີຍ ບັດນີ້ເພິ່ນມີອັນເຂົ້າຂອງເຄື່ອງໃຊ້ແລ້ວ ແລ້ວກໍຊິເຮັດກະຕ້ອບ ກະຕ້ອບນ້ອຍຊົ່ວຄາວໃຫ້ເພິ່ນກ່ອນ. ເອົາ ເຮົາກໍເດີນທາງມາໃກ້ຊິຮອດແລ້ວພີ່ນ້ອງ. ນີ້ສົງໄສເຂົາເຮັດປວກ. ໂອ້ ຢູ່ພີ້ກໍຍັງເອົາໄປ ຝາກເອົາມາ ປ້າ ຕີນມັນແຂງດີເນາະ ໃຊ້ໄດ້ເລີຍ. ຕີນລົດໄຖພີ່ນ້ອງ ຄັກອີ່ຫຼີ ຍັງໃໝ່ຢູ່ ບໍ່ຕ້ອງກັງວົນອີ່ຫຍັງເລີຍຂ້າງໜ້າເນາະ ຕີນໃໝ່ແຮງ. ໃສ່ເລກ 1 ເດີ. ເຮີ້ຍ ເບກກ່ອນ. ລົງຄ້ອຍພີ່ນ້ອງ. ໂອ້ ໜໍ່ໄມ້ເນາະ ມີເຊີຍນະ ອັນເດ ເຂົາບໍ່ຄ່ອຍຫາເນາະ ພີ່ນ້ອງ. ຜູ້ ໜໍ່ໄມ້ ອໍ ທາງພີ່ນ້ອງ ຮຶບ ທາງສຸດໂຫດ. ໂອ້ ໜໍ່ໄມ້ແທ້ນີ້ ເຂົາບໍ່ຄ່ອຍຫາບໍ? ສຽມອາດອນ. ອຸ້ຍ ລືມຊື້ສຽມມາແລ້ວກໍໄດ້. ຂຶ້ນຄ້ອຍພີ່ນ້ອງ ມາເບິ່ງ ລົດໄຖບ່າວແກ້ວຊິຂຶ້ນບໍ່ນະ? ຂອງແທ້ເລີຍ ຂຶ້ນເລີຍນະ. ປ້າ ຂຶ້ນລິບໆ. ໂອ້ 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 ຄວັດ ຄວັດ ຄວັດ. ພີ່ນ້ອງເອີຍ ໄດ້ແກ້ເຫັນຊິໄດ້ ໃຫ້ມັນວິດກ່ອນ ມັນຊິໄຫຼຫາລົດຫາ. ອຸ້ຍ ໃຫ້ມັນວິດກ່ອນ. ໃຫ້ມັນວິດ. ນີ້ຈອດສະຫຼຽງນີ້ ນີ້ຈອດຫຼົບໆ ນີ້ ນີ້ຈອດສະຫຼຽງໄປນີ້ ນີ້. ບໍ່ ຈອດສະຫຼຽງນີ້ໃຫ້ລາວມາເອົາ. ບໍ່ ເຮົາວ່າຈອດສະຫຼຽງຕົວນີ້ ຖອຍມານີ້ ຈອດໄປນີ້ ນີ້ ສະຫຼຽງໄດ້ບໍ່? ເຂົາຊິໄປໄດ້ບໍ່ນີ້? ຈອດສະຫຼຽງກໍຊັ້ນລະ. ອໍ ເພິ່ນທາງ ພີ່ນ້ອງເອີຍ. ໄປ ໄປ ໄປພຸ້ນກໍໄດ້ ແກ້ໄປກັບມາ ມາຖອຍພຸ້ນກໍໄດ້. ນີ້ຮອດແລ້ວພີ່ນ້ອງເອີຍ ເຮົາກໍມາຮອດເຮືອນຮອດຊານບ່າວອາດອນແລ້ວ. ດຽວຊິຖ້າເພິ່ນກ່ອນ ພໍດີເຮົາຮ້ອງຖາມທາງນັ້ນເນາະ ເພິ່ນວ່າໄປຫາເຫັດປວກພີ່ນ້ອງເອີຍ. ຊ່ວງນີ້ເຫັດປວກອອກເນາະ. ໂອ້ ຂະຫຍັນໄດ້ໄປຫາເຫັດປວກພຸ້ນນະ. ເດ້ ເພິ່ນກະ ໂອ້ ເພິ່ນເອົານ້ຳອອກຈາກອັນນີ້ເນາະ. ຄັກພີ່ນ້ອງເອີຍ ເພິ່ນເຮັດ ເພິ່ນກໍໜຶ້ງຢູ່ກິນຢູ່ນີ້ເນາະ. ໂອ້ ຄັກອີ່ຫຼີບາດນີ້ ເພິ່ນເຮັດຄັກແລ້ວພີ່ນ້ອງເອີຍ. ຜູ້ ຫວດມວຍມີເບິດບາດນີ້ ເຂົ້າຂອງເຄື່ອງໃຊ້ເພິ່ນ. ເຮົາຊິມາຄຸຍກັບເພິ່ນເລື່ອງອັນ ເຮັດອັນນີ້ພີ່ນ້ອງເອີຍ. ມື້ນີ້ເຮັດກະຕ໊ອບຊ່ຳນີ້ແຫຼະເນາະ. ເຮົາຊິເຮັດຂຶ້ນໄປປະມານ 4 ຫຼັກ ແລ້ວກະໃຫ້ເພິ່ນຢູ່ຊົ່ວຄາວໄປກ່ອນພີ່ນ້ອງເອີຍ ເພາະວ່າສັງກະສີເຮົາກໍຊື້ມາແຫຼະ. ນີ້ ທາງອ້າຍແກ້ວ ເປັນຈັ່ງໃດອ້າຍແກ້ວ ດີໃຈນຳລາວຢູ່ບໍ່? ໂດຍ. ມື້ນີ້ກໍເບິດຫຼາຍແລ້ວຮູ້ສຶກເນາະ. ດຽວເຮົາຊິ ພີ່ນ້ອງເອີຍ ນີ້ມັນກໍປຽກເນາະ ມັນຂາດ ມັນທະລຸພີ່ນ້ອງເອີຍ. ເພິ່ນກໍໜ້າຈະນອນຍາກຢູ່ ຝົນຕົກວ່າງຫັ້ນນະ. ນີ້ຫຼັງຄາທະລຸໄປເບິດແຫຼະເນາະ. ມື້ນີ້ກະຈະມາສະຫຼຸບຄ່າໃຊ້ຈ່າຍພີ່ນ້ອງເອີຍເນາະ ອັນໃນການຊື້ເຂົ້າຂອງ ອັນຂອງອັນບ່າວດອນເພິ່ນເນາະ. ຜ້ານີ້ກະ 70 ນີ້ ເຫຼັກຕະປູ 60 ພີ່ນ້ອງເອີຍ. ໝອນ ອັນນ່າ ຜ້າຫົ່ມນີ້ 150,000 ພີ່ນ້ອງເອີຍ. ໝອນນີ້ 85 ພີ່ນ້ອງເນາະ ໝອນອັນ 150,000 ພີ່ນ້ອງເອີຍ. ແລ້ວກະຜ້າຫົ່ມນີ້ເທົ່າໃດ 150,000 ສາດ 150,000. ໂອ້ ພີ່ນ້ອງເອີຍ ລວມແລ້ວ 660,000 ພີ່ນ້ອງນີ້ ເງິນແມ່ຖອນແກ້ວ. ແລ້ວກະໄປຊື້ໄອ້ເລື່ອຍ 70 ແລ້ວກະຄ້ອນຕີ 70 ພີ່ນ້ອງເອີຍເນາະ. 7 ບວກ 7 ກໍ 140,000 ລະ 140,000 140,000 ບວກໃສ່ອັນນີ້ກະ ອັນ 760,000 760,000 ກໍ 700,000 ໂອ້ຍ ພໍດີ 800,000 800,000 800,000 ພໍດີເລີຍເນາະ ພີ່ນ້ອງເອີຍ 800,000 ເຕັມເນາະ. ແລ້ວກະ ເນາະ ໝໍນີ້ເນາະ ແຕ່ໃນສ່ວນຂອງແມ່ຕູ້ USA ກະຊື້ເປັນອັນ ອີຫຍັງວະ ສັງກະສີເນາະ. ໂດຍ. ສັງກະສີກະພໍດີເປັນອັນ 450,000 ເນາະ ລວມແລ້ວກະພໍດີເປັນລ້ານກວ່າ. ໂອ້ຍ ສະບາຍດີລູກ ສະບາຍດີ. ເອົາມາ ມາ ມາລະມາ ສະບາຍດີ. ໂອ້ ຢາກເຂົ້າກ້ອງແທ້ນີ້ຮະ ສະບາຍດີເລັວ. ພາແຝດພີ່ນ້ອງເອີຍ ມື້ນີ້ເອົາຂະໜົມມາແຈກດູລູກ ເອົາຂະໜົມມາໃຫ້ເພິ່ນແດ່ນີ້. ອາດຽວ ອາດຽວ ເອົາຂະໜົມມາໃຫ້ນ້ອງແດ່ນີ້ເລັວ. ກໍຊິໃຫ້ທາງອັນບ່າວແກ້ວເພິ່ນເອົາຂະໜົມມາແຈກພີ່ນ້ອງເອີຍນີ້ ທາງນ້ອງອາດິວນີ້ ຊິໄດ້ກິນຂະໜົມແລ້ວບັດນີ້ເນາະ. ຫຶ? ອີຫຍັງ? ຜູ້ໃດນະ? ໝາກໂກ. ອີຫຍັງຄືໝາກໂກ? ອ້າຍໂກ. ອໍ ນີ້ພີ່ນ້ອງ ພຸ້ນ ນ້ອງອາດິວເພິ່ນກໍມາແລ້ວ. ໂອ້ຍ ເອົາມາແຈກໃຫ້ຜູ້ສາວແລ້ວເດ້. ຜູ້ສາວນົບເອົາເລັວ ນົບເອົາ ນົບເອົາລູກ. ເອົານີ້ ເອົາອີກນີ້. ຄົນລະສອງອັນ. ຂອບໃຈ. ເອີ ຂອບໃຈແຫຼະ. ໂອ້ຍ ແລະ ເຜື່ອແຜ່ ນີ້ ພຸ້ນ ພຸ້ນ ມີອີກຄົນໜຶ່ງພຸ້ນ. ເອົາ ໂດຍ ພີ່ນ້ອງ ນີ້ ອັນນີ້ກໍຄືອັນລູກຫຼານແມ່ໃຫຍ່ນັ້ນແຫຼະເນາະ ທີ່ບ່າວດອນມາຢູ່ນຳ ພີ່ນ້ອງເອີຍເນາະ. ດຽວເຮົາຊິສອບຖາມເພິ່ນເລື່ອງດິນກ່ອນ ພີ່ນ້ອງເນາະ. ເອົາ ເພິ່ນກຳລັງມາ ພີ່ນ້ອງເອີຍ ລໍເພິ່ນມາຮອດກ່ອນເນາະ ພີ່ນ້ອງ. ເພິ່ນວ່າໄປໃສນະ ໄປຫາເຫັດປວກ ເພິ່ນວ່າ. ໂອ້ ພີ່ນ້ອງ ເພິ່ນວ່າໄປຫາເຫັດປວກມາໃຫ້ທາງບ່າວຫຼ້າເພິ່ນວ່າ. ໂອ້ ຊິໄດ້ກິນເຫັດປວກແລ້ວຊະເນາະ. ເອີ ດຸຂະໜາດ ພີ່ນ້ອງເອີຍ ໄປຫາເຫັດປວກ ເຫັດປວກກຳລັງອອກເນາະ. ມື້ເຊົ້ານີ້ຫາໜໍ່ໄມ້ ບ່າວດອນນະວ່າໄປຫາ. ໂອ້ ຄືຊິວ່າດຸ. ນີ້ເພິ່ນມາແລ້ວພີ່ນ້ອງ. ນີ້ເບິ່ນຂະໜົມເພິ່ນວ່າ. ນີ້ພີ່ນ້ອງເອີຍ ມື້ວານນີ້ບໍ່? ວານນີ້ຝົນຕົກອັນນີ້ເນາະ. ຕົກແຮງອີ່ຫຼີເດ້. ຕົກແຮງອີ່ຫຼີວານນີ້. ຕົກແຮງອີ່ຫຼີ. ແລ້ວເພິ່ນນອນຈັ່ງໃດ? ນ້ຳເຂົ້າ. ຕົກແຮງເພິ່ນກໍປົບ. ເອີ ໜຶ້ງເຂົ້າອັນນີ້ ໜຶ້ງເຂົ້ານະ. ເອີ ກິນນອນຢູ່ນີ້ແຫຼະພີ່ນ້ອງເນາະ. ມີຕິດເຂົ້າ. ຄະແນນວ່າເພິ່ນຢູ່ປົກກະຕິ ເພິ່ນກໍຊິທາງອັນແປນອອກໝົດ. ເອີ ມື້ນີ້ເຮັດວຽກດຳໄຮ່ດຳນາແລ້ວ ເພິ່ນໄປຫານັ້ນບໍ່? ດຳນາແລ້ວ ບໍ່ ເອີ ແລ້ວ ແລ້ວດຳນາ ຂ້ອຍລົກກະ. ເພິ່ນກໍໄປຫາເຫັດ ໄປຫາເຫັດປວກ. ພີ່ນ້ອງເອີຍ ໄປຫາເຫັດປວກ. ເຮົາກໍໄດ້ຊື້ຫຼາຍຢ່າງຢູ່ມາໃຫ້ເພິ່ນມື້ນີ້ຫາ. ຜ້າຫົ່ມແພປົກມີຄົບເບິດ ບັດນີ້ຊິໃຫ້ເພິ່ນມາຮັບເອົາ. ເອີ ອັນ ເຮົາວ່າຊິເຮັດອັນກະຕ໊ອບນ້ອຍນີ້ ອັນນີ້ນີ້ ເລື່ອງດິນເປັນຈັ່ງໃດບໍ່ ເລື່ອງດິນ ອະທິບາຍໃຫ້ຟັງເນາະ. ເອີ ດິນນີ້ກໍ ເພິ່ນວ່ານັ້ນກໍຊິໃຫ້ເພິ່ນນັ້ນແຫຼະ. ຊິໃຫ້ເນາະ ແນ່ນອນເລີຍແມ່ນບໍ່? ແນ່ນອນເນາະ. ບອກແລ້ວລູກ ເພິ່ນວ່າກໍ ເອົາໃຫ້ເນາະ. ແຕ່ວ່າຄັນວ່າເອົາໃຫ້ ຄັນວ່າເພິ່ນບໍ່ຈັບບໍ່ແໜ້ນ ຄືວ່າຊິໄປຢູ່ບ້ານໃໝ່ກໍບໍ່ໄດ້ໃຫ້ເລີຍດິນ. ເອີ ແມ່ນ ກໍຄືໝາຍຄວາມວ່າ ອັນເຈົ້າຊິເອົາໃຫ້ເນາະ. ແມ່ນ ເອົາໃຫ້ເຮັດຕາດິນໃຫ້ເພິ່ນຮຽບຮ້ອຍ ແຕ່ວ່າເພິ່ນຂາຍ ບໍ່ໃຫ້ຂາຍແມ່ນບໍ່? ບໍ່ ໂອເຄ ໃຫ້ຂາຍ ໃຫ້ສົ່ງຄືນ. ຢູ່ໃນນີ້ກໍຢູ່ ຢູ່ເລີຍຈົນເຖົ້າ ຕະຫຼອດເບິດເລີຍ ຈົນເຖົ້າຕະຫຼອດຊີວິດພຸ້ນແຫຼະເນາະ. ຕະຫຼອດຊີວິດພຸ້ນແຫຼະຢູ່ໃນນີ້. ແຕ່ວ່າຊິໃຫ້ມັນດິນໃນນີ້. ດີ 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 ແມ່ນ. ໂອ້ຍ ຄືມາໃຈດີເດີເນາະ. ກໍສະແດງວ່າທີ່ຜ່ານມາເຈົ້າກໍລ້ຽງເພິ່ນມາຕະຫຼອດເນາະ. ແມ່ນ ຢູ່ນຳຕະຫຼອດ. ໂອ້ ມາແລ້ວພີ່ນ້ອງ ຫາເຫັດ ໄດ້ຫຼາຍບໍ່? ປາດໂທ້ ເບິ່ງ ໄປເບິ່ງກ່ອນ. ໄຜໃຫ້ຈະໄດ້ໄປດັງ ຈະໄດ້ໄປດັງ. ໃສ ມອດດຸ ໄຜອັນນີ້ແຫຼະ ມັນສຸ່ມ ເຂົາໄປດັງລຸກຫຼາຍໄດ້ຫວາ ຍາມມັນໃໝ່ອັນນີ້. ເອີ ອັນນີ້ຍັງບໍ່ໄດ້ມອດ ມັນມອດອັນນີ້ເນາະ. ແປວ່າຄ້າຍໆ ຄືມັນ ດິນມັນສຸ່ມເນາະ. ດິນສຸ່ມ ພຸ້ນ ປໍ ເຕັມຕາເລີຍວ່າຈັກຫາ. ພີ່ນ້ອງມາເບິ່ງນຳກັນດູ ເຕັມຕາບໍ່? ໂດຍ ສະບາຍດີ ສະບາຍດີ. ເປັນແນວໃດ ເຕັມຕາບໍ່? ໜ້ອຍດຽວ ໜໍ່ໄມ້ ເຫັດປວກໜໍ່ໄມ້. ໂດຍ ໂດຍ. ໂອ້ ພີ່ນ້ອງເອີຍນີ້ ນີ້ ໄປເຈາະເບິ່ງ. ເອີ ໂອ້ ພີ່ນ້ອງ ຄືມາດຸແທ້ບາດນີ້ ສຸດຍອດ. ເອົາໄປແບກເອົາຂອງເດີມື້ນີ້ເດີ. ເຫັດງາມອີ່ຫຼີຫຼໍ. ເອົາເລີຍ ໜໍ່ໄມ້ກໍເອົາ ເອົາ ໜຶ່ງອີກດູ ເອົາຜ້າຫົ່ມໄປ ພຸ້ນໄປຂົນເອົາຂອງ. ໄກ່ເດ້ ໄກ່ເອົາຟັງພີ້. ເຫັດປວກພີ່ນ້ອງເອີຍເນາະ ໄດ້ບໍ່ຫຼາຍ ຫາກະໄປບໍ່ນີ້? ຫາກະໄປນີ້ນະ ມັນແບບມັນອອກບໍ່ຫຼາຍ ບໍ່ ຫາກະໄປບໍ່? ຫາກະໄປກິນນີ້ນີ້ ແລ້ວຊິໄດ້ພາໄປຫາເຫັດປວກໃໝ່ໄດ້ສາມຄົນນີ້ເນາະ. ໄປ ໄປເອົາຂອງມາ ອ້າຍແກ້ວຈະຍື່ນມາໃຫ້ລາວຢູ່ນີ້ ໃຫ້ລາວຂົນອອກໄປ. ເປັນຈັ່ງໃດ ຊື້ຂອງຮອບນີ້ຫຼາຍເດ້ ຊື້ມາໃຫ້ເຈົ້າ. ໂດຍ ໂດຍ. ດຽວຂ້ອຍຊິມາສອບຖາມອັນໃຫ້ເຈົ້າຈັກໜ້ອຍນີ້. ອັນນີ້ກະ 450,000 10 ແຜ່ນໝູ່. ແຕ່ຊິພາມາເຮັດນະ ເຈົ້າເຮັດເປັນບໍ່? ອັນວ່າຊິພາມາເຮັດອັນກະຕ໊ອບນ້ອຍຊົ່ວຄາວກ່ອນ. ບໍ່ມີໄມ້ນະ ຍາກໄມ້ນີ້. ຍາກໄມ້. ໂດຍ. ດຽວເຮົາຊິສັ່ງອັນໄມ້ມາໃຫ້. ມີໄມ້. ເອີ ຊິສັ່ງໄມ້ 10 ເສັ້ນ ແລະໄມ້ແປ້ນອີກອັນຫ້າແຜ່ນ. ໂດຍ ໂດຍ. ຊິເອົາມາໃຫ້. ໂດຍ ໂດຍ. ເຮັດເປັນແມ່ນບໍ່? ເອີ ນີ້ເລື່ອຍແມ່ນຫຍັງກໍເອົາມາເບິດແລ້ວພີ່ນ້ອງເອີຍນີ້. ມາເອົາ ພີ່ນ້ອງເອີຍ ໃຫ້ອ້າຍແກ້ວເພິ່ນຍອມໃຫ້. ເບິ່ງ ຜ້າຫົ່ມໝອນມີຄົບຮຽບຮ້ອຍ. ນີ້ ມະແລງນອນຄັກໆນະ ພັນເຫຼັກ. ເອີ ມື້ນີ້ເຫຼັກອອກນະ. ເອົາ ຕູ້ເຢັນເຈົ້າ ຕູ້ເຢັນ ຕູ້ເຢັນ ປາດ ພີ່ນ້ອງເອີຍ ຕູ້ເຢັນນີ້ໃສ່ເກັບອາຫານໄວ້ເດີ. ໂດຍ ໂດຍ ເຂົ້ານ້ຳຕຳປາຍັດລົງນີ້. ໂດຍ ໂດຍ ເນາະ ມັນກໍຍັງອຸ່ນເດ້ ຖ້າເຈົ້າຍັດແບບກັນໝາມາກິນຫັ້ນນະ. ໂດຍ ໂດຍ ເອົາຂຶ້ນໄປໄວ້ພຸ້ນ ພຸ້ນ ສາດ ເດ້ ຕະປູ ເອົາມາ ແຍງ ຄືຊິບໍ່ແມ່ນເນາະ ແຍງ ພ້າເດ້ ພ້າ ພ້າກໍມາໃຫ້ ມີພ້າຄົບເບິດເລີຍ. ຫັ້ນເດ້ ເອົາ ນີ້ໆ ເອົາ ນັ່ງນີ້ຊິຖາມ ເອົາ ນັ່ງລົງ ນັ່ງລົງ ເອົາ ພີ່ນ້ອງເອີຍ ນີ້ ເອົາ ພີ່ນ້ອງເອີຍ ຫຼັງຈາກທີ່ວ່າ ວາລະມາຮອດ ກໍໃຫ້ເພິ່ນຂົນຂອງລົງເນາະ ແລ້ວເຮົາກໍຊິມາຖາມຄວາມຮູ້ສຶກຂອງເພິ່ນເນາະ ຫຼັງຈາກທີ່ວ່າມື້ຄືນນີ້ແມ່ນບໍ່ ຝົນຕົກແຮງບໍ່ຄືນ ໄປຢູ່ຈັ່ງໃດ? ນີ້ ນອນຫຼົບຢູ່ພຸ້ນແດ່ ນອນອັນນີ້ແດ່ ຫຼົບພຸ້ນແດ່. ໂດຍ ອໍ ເອົ້າ ຫຼັງຈາກທີ່ວ່າໄດ້ເຂົ້າຂອງນີ້ ເປັນຈັ່ງໃດຄວາມຮູ້ສຶກ? ດີໃຈຫຼາຍ. ໂດຍ ບໍ່ເຄີຍໄດ້ມາກ່ອນ. ໂດຍ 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 ຕື່ນເຕັ້ນໜ້ອຍໜຶ່ງ ດີໃຈ ຕື່ນເຕັ້ນ. ໂດຍ ຕື່ນເຕັ້ນ ດີໃຈ. ໂດຍ ອັນນີ້ກໍ ບໍ່ເຄີຍມີມາກ່ອນ ບໍ່ເຄີຍມີມາກ່ອນ. ໂດຍ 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 ດີໃຈແຮງບໍ່ລະ? ດີໃຈແຮງຫຼາຍ ເນາະ. ໂດຍ ກໍຖືວ່າສຳລັບອ້າຍດອນເນາະ ພີ່ນ້ອງເນາະ. ໂດຍ ເພິ່ນກໍດີໃຈເນາະ. ໂດຍ ໄດ້ເຂົ້າຂອງເດີ. ໂດຍ ເປັນພ້າ ເປັນເລື່ອຍ ເປັນອີ່ຫຍັງເຮົາມາໃຫ້. ໂດຍ ແລະທີ່ສຳຄັນກໍຄືເຮົາຊິເອົາໄມ້ມາ. ໂດຍ 10 ເສັ້ນ ແລ້ວກໍມີແປ້ນພ້ອມ ແລ້ວໃຫ້ເຈົ້າໄປຕັດເສົາໄດ້ບໍ່? ໂດຍ ເສົາສ່ຳຫຼັກຮົ້ວນີ້ນີ້ ອັນ ສີ່ເສົາໄດ້ບໍ່? ແລ້ວເຮົາຈະມາເຮັດກະຕ໊ອບນ້ອຍ ເພາະວ່າສັງກະສີເຮົາເອົາມາ. ໂດຍ ຈະໄປຕັດໄດ້ບໍ່ ສີ່ເສົາ? ໄດ້ຢູ່ດອກ. ມັນມີບ່ອນຕັດບໍ່ລະ? ເຮົາຊິພາໄປມື້ນີ້ ໄປໃຫ້ຄວາຍແກ້ວມາເລີຍ ໃຫ້ແກ້ວໄປຊ່ອຍ. ວ່າຊິຂໍໄມ້ເຮືອນ ເສົາມີເສົາສັນເຮືອນ. ເສົາຫຼ່ຽມນີ້ ສີ່ເສົາ ສີ່ເສົາ ເອົາມາເນາະ. ຢູ່ບ້ານ ຖາມ ລອງຖາມລາວເບິ່ງ ເຂົາມີເສົາກໍເອົາມາໂລດ. ແຕ່ວ່າເຮົາຕັດມາ ເຮົາເຮັດອັນກະຕ໊ອບອັນນ້ອຍໆ ອັນພໍຢູ່ກ່ອນ ຊົ່ວຄາວກ່ອນເນາະ. ມີມື້ໜ້າມື້ໃນເນາະ ຖ້າມີຜູ້ໃຫຍ່ເພິ່ນເພີ່ມເຕີມເຂົ້າມາຈັ່ງໃດ ກ່ຽວກັບການເຮັດເຮືອນ ໂດຍ ສ່ຳໃດສ່ຳໜຶ່ງເຮົາກໍຊິເຮັດໃຫ້ເດີ ໂດຍ ຄັນມັນມີເນາະ. ໂດຍ ແຕ່ວ່າບໍ່ທັນມີ ເຮົາກໍເຮັດຊົ່ວຄາວໄປກ່ອນເນາະ. ໂດຍ ອັນນີ້ກໍເດີ ຊິບອກເຈົ້າເນາະ ຜູ້ທີ່ອຸປະຖຳເຈົ້າເດີ. ໂດຍ ຄືອັນສັງກະສີເນາະ. ໂດຍ ອັນເປັນຈຳນວນເງິນຢູ່ 450,000 ເດີ. ໂດຍ ໂດຍ ແລ້ວກະສ່ວນຂອງອັນແມ່ທ່ອນແກ້ວ ຊື້ຄົບເບິດ ອັນນີ້ນີ້ກໍເປັນຈຳນວນເງິນຢູ່ 800,000 ເດີ. ໂດຍ ໂດຍ ມີເບິ່ງ ມີອັນສາດເນາະ ຜ້າຫົ່ມ ໝອນເນາະ ແລ້ວກະມີເລື່ອຍ ຄ້ອນຕີ ຕະປູເນາະ ພ້າ ໂດຍ ກ່ອງໂຟມ ຖືວ່າຕູ້ເຢັນເຈົ້ານີ້ເນາະ. ໂດຍ ໂດຍ ອັນນີ້ຕູ້ເຢັນນ້ອຍເຈົ້າ. ໂດຍ ດີໃຈເນາະ ດີໃຈຫຼາຍ. ອັນນີ້ຄືຜູ້ມີພະຄຸນຂອງເຈົ້າເດີ. ໂດຍ ໂດຍ ຜູ້ທີ່ຊ່ອຍເຫຼືອເຈົ້າ. ໂດຍ ຄືແມ່ຕູ້ USA ເດີ. ໂດຍ ແລ້ວກະແມ່ທ່ອນແກ້ວເດີ. ໂດຍ ເອົ້າ ອັນ ເຈົ້າຊິບອກເພິ່ນວ່າຈັ່ງໃດ? ເອົ້າ ຂອບຄຸນຫຼາຍ ຜູ້ໃຫຍ່ໃຈດີທີ່ຊ່ວຍເຫຼືອ. ໂດຍ ທັງແມ່ທ່ອນແກ້ວ ແລະ ແມ່ຕູ້ USA ບໍ່? USA ຢູ່ USA ໂດຍ ໂດຍ ທີ່ພະນຳຊ່ວຍເຫຼືອ ຜູ້ຂ້າບໍ່ເຄີຍມີມາກ່ອນ. ໂດຍ ໂອ້ ດີໃຈຫຼາຍ ຜູ້ຂ້າກໍ ໂອ້ ຕື່ນເຕັ້ນ ໃຫ້ເພິ່ນມີອາຍຸໝັ້ນຂວັນຍືນ. ໂດຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ເພິ່ນມີສຸຂະພາບແຂງແຮງ ຕົວນີ້ຕໍ່ໄປໝັ້ນຍືນ. ສາທຸ ສາທຸເນາະ. ເອົ້າ ໂອເຄ ເຮົາກໍຊິໃຫ້ທາງອັນ ອ້າຍດອນເພິ່ນເອົາເຂົ້າຂອງໄປເກັບເນາະ. ໄປ ໄປນະ ເກັບໄປເລີຍ. ເອົ້າ ພີ່ນ້ອງເອີຍ ນີ້ເນາະ ອ້າຍແກ້ວຊ່ອຍເພິ່ນແດ່ ເອົາໄວ້ດີໆເດີບັດນີ້ເດີ. ແລ້ວມື້ອື່ນເຮົາຊິເອົາເສົາເອົາຫຍັງເຂົ້າມາ ແລ້ວມາຊ່ອຍກັນເຮັດເນາະ. ເຮັດເປັນຢູ່ເນາະ. ຫາໄກເດີເຮີ້ຍ. ຂ້ອຍຊິມາຊ່ອຍຢູ່. ອ້າຍແກ້ວກໍຊິມານີ້ ອາສາມາຊ່ອຍເຈົ້າເດີ. ເອົາ ພີ່ນ້ອງເອີຍ ນີ້ ອັນນີ້ກໍອາສາມາຊ່ອຍເບິດ ອໍດິວ ຈອດທົ່ງຢາງ ຍາຍວັນເພິ່ນກໍອາສາມາຊ່ອຍເບິດທຸກຄົນ ທັງອ້າຍແກ້ວເນາະ. ຂອບໃຈຫຼາຍໆ ດີໃຈຢູ່ບໍ່ທີ່ເຫັນລາວໄດ້ນີ້? ດີໃຈ ຂອບໃຈຫຼາຍ ໆ ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ປາດໂທ້ ນີ້ ຮັກສາໄວ້ພວກ ຕູ້ເຢັນກໍເອົາຂຶ້ນໄປໄວ້ຫັ້ນເດີ. ເຈົ້າເກັບເຂົ້ານ້ຳຕຳປາ. ເອົ້າ ອັນນີ້ປະຕູຂອງລາວແມ່ນບໍ່ນີ້ ປະຕູ? ຂ້ອຍຫັ້ນ ຂ້ອຍກິນຂະໜົມມື້ນັ້ນກໍເພິ່ນເອົາກະແລັມ ຊື້ກະແລັມມາໃຫ້. ວ່ານີ້ກໍບໍ່ຈັກນຳວ່າຈະສັ່ງກໍລໍຖ້າ ເອົາບໍ່ເຫັນພວກນະພັນນະບ່າວ ບໍ່ເຫັນມາມື້ນີ້. ວ່າຊິໄດ້ເຂົ້າໄປໄດ້ພຸ້ນຈັກໜ້ອຍ. ຖ້າເກີດວ່າເຈົ້າບໍ່ຢູ່ໃນຖຽງນີ້ກໍເອົາໄປໄວ້ຖຽງພຸ້ນໄດ້ ຢ້ານຄົນລັກ. ໄວ້ຢູ່ພຸ້ນກໍໄດ້ ໄວ້ຢູ່ຖຽງ ແຕ່ເຈົ້າຕ້ອງຢູ່ເດ້. ຫາກມື້ແລງກໍຍັງກໍມາຕ້ອງຢູ່ໃນນີ້ ຢູ່. ອ້າວ ພີ່ນ້ອງເອີຍເນາະ ຫຼັງຈາກນີ້ກະ ເຮົາກະຊິໄດ້ຈົບຄລິບກ່ອນເນາະ. ໂດຍ ແລ້ວກະມື້ອື່ນຫາ ດຽວເຮົາຊິໃຫ້ເຈົ້າເອົາໄປຖາມເສົາ ແລະແກ່ເສົາມາໄວ້ນີ້ເດີ. ໂດຍ ໂດຍ ບໍ່ມີລົດໄຖແກ່ ບໍ່ມີກະເອົາຂອງອ້າຍແກ້ວກໍໄດ້. ໂດຍ ແກ່ມາ ຫຼືວ່າເຮົາໄປຕັດເອົາເສົາໃໝ່ກໍໄດ້. ເສົາໄມ້ແດງເທົ່ານີ້ມີບໍ່? ເອົາຈັກສີ່ເສົາ. ບໍ່ມີດອກ ໄມ້ແຖວນີ້ ບໍ່ມີເນາະ. ແຕ່ວ່າເສົາຊິເອົາມາໃສເສົານີ້? ຖາມເຂົາເອື້ອຍ ກໍບໍ່ຮູ້ນີ້ແຫຼະ. ບໍ່ມີບໍ່? ແລ້ວແຕ່ເພິ່ນນັ້ນແຫຼະ ເສົາໃນເຮືອນນະບໍ່ມີ. ໄມ້ກໍແຖວນານີ້ບໍ່ມີ. ບໍ່ມີເລີຍໃນນານີ້? ບໍ່ ເອົາແລ້ວແຫຼະນີ້. ແຍ່ເລີຍ ເຂດນາມີແຕ່ບໍລິເວນນີ້ເນາະ. ບໍລິເວນນັ້ນແຫຼະ. ເອົ້າ ກໍບໍ່ເປັນຫຍັງເດ້ ເຮົາຊິອັນຫາຄົນຕັດມາໃຫ້ເນາະ ແລ້ວກໍມີທັງອັນແປ້ນ ທັງອັນນັ້ນ ຊິສັ່ງມາທີດຽວເລີຍເນາະ. ເອົ້າ ໂອເຄເນາະ ກໍຖືວ່າຜູ້ອຸປະຖຳຄ້ຳຊູເຈົ້າກໍຄືແມ່ຕູ້ USA ແລ້ວກໍແມ່ທ່ອນແກ້ວເດີ. ມື້ອື່ນຊິໃຊ້ເງິນແມ່ທ່ອນແກ້ວເດີ. ອັນຊິຊື້ເສົາມາ ແລ້ວກໍມາໃຫ້ເຈົ້ານຳ ແລ້ວກໍເປັນແປ້ນ ເປັນໄມ້ເສັ້ນເນາະ ແຕ່ວ່າເຮົາມາຮ່ວມກັນເຮັດເນາະ. ເອົາ ເຮົາກໍຊິຊ່ອຍເຈົ້າເດີ. ເອົາ ໂອເຄ ແຕ່ວ່າມື້ນີ້ຈົບນີ້ ເຮົາກໍຊິໃຫ້ອາດອນອາສາໄປຫາເຫັດປວກພີ່ນ້ອງ. ນີ້ຂອງໂປດພີ່ນ້ອງເອີຍ ມັກອີ່ຫຼີ. ພໍດີກິນແຊບ. ກຳລັງຈູມເນາະ. ເກັບເຫັດໃຫ້ເພິ່ນນີ້. ຊິໃຫ້ເຮົາບໍ່? ໂດຍ. ຫຼືວ່າຢາກກິນເອງກໍແລ້ວແຕ່. ມີແລ້ວ ມີແລ້ວ. ຊິເອົາໃຫ້ ເກັບຫາໃຫ້. ອັນນີ້ຊິໃຫ້ເຮົາ. ໂດຍ. ແມ່ນ. ໂອ້ ກໍພໍດີເລີຍແຫຼະນີ້ ຊິເມືອກິນ. ມີເບິດທຸກຢ່າງ. ກໍຂອບໃຈເດີ ຊິເອົາເມືອຫັ້ນ ແກງໃສ່ໜໍ່ໄມ້ພີ່ນ້ອງເອີຍ. ໄປ ເອົາເດ້ທຸກຢ່າງ ໄປເອົາໄປ. ເອົາ ບ່າວດອນເພິ່ນກໍຊິເອົາໜໍ່ໄມ້ໃຫ້ພີ່ນ້ອງເອີຍ ແລ້ວກໍອັນນີ້ ອັນເຫັດອີ່ຫຍັງໃຫຍ່ໆນີ້ຮະ? ແກງຕົ້ມ. ຫຶ? ອັນນີ້ຫັ້ນເຫັດເຜາະ ນີ້ເຜາະໜັງນີ້. ພໍ ມັນກໍແຊບຕົວ ເຫັດເຜາະໜັງຄືມັນໃຫຍ່ແທ້. ອຸ້ຍ ຄົນກຸ້ມເລີຍພີ່ນ້ອງ. ປ້າ ເຈົ້າໄປເດ້ ເຫັດຫຍັງ ມັນແຕກເນາະ. ອຸ້ຍ ຕົກໃຈ ຖືກມັນ ເອົາມາບ້ານນີ້ຫັ້ນ ໄປໄຖນານະຫັ້ນ. ໂອ້ ຄົນກຸ້ມເລີຍພີ່ນ້ອງ. ອຸ້ຍ ຕາຍເລີຍ ຕາຍລະບາດນີ້ ຄວັນກຸ້ມເລີຍ. ບ້ານນີ້ຫັ້ນບໍ່ເອົາລະກະຢ້ານ ມັນແກ່ເກີນ ມັນຈະລະເບີດໃສ່ໜ້າ ມັນຈະແຕກຕຸ່ມ. ເອົາລອງໃສ່ສາໃຫ້ແກ້ວຫຍ້ຳ. ແກງໜໍ່ໄມ້ມັນແກ່ກະແຊບ. ເຜາະໜັງນີ້ ເຜາະໜັງເນາະ. ເດ້ຊານີ້ໜັງມັນຂ້ອຍຖິ້ມມັນນີ້ ອັນນີ້ມັນແຕກຕຸ່ມໂລດ. ຄວັນກຸ້ມໂລດພີ່ນ້ອງ. ອຸ້ຍ ໄປນະ ພາໄປຫາຊັ້ນ. ຫາກໍພໍໄດ້ແລ້ວຫາ. ໂອ້ຍ ຄັນລາວໄປໝົດໂຍດແຫຼະ ລາວໄປເລາະເຫາະເລາະຫອບ ແຕ່ຂ້ອຍຢູ່ນີ້ຍັງບໍ່ໄດ້ໄປຫາ. ເພິ່ນມີແຕ່ວ່າໄປຫາກິນເນາະ ແຕ່ລະມື້ເນາະ. ອີຫຍັງ? ຄັນວ່າກໍໄປຫາກິນ ບໍ່ໄປຫາກໍ ແມ່ນຫຍັງນີ້? ໄກ່ ໄກ່ເອົາມາໃຫ້ໃຜນີ້? ເອົາມາເຮັດຫຍັງນີ້ ຄືໃຫ້ເຮົາ? ໃຫ້ກິນ ຕົ້ມກິນ. ໄກ່ແມ່ ແລ້ວໄກ່ແມ່ ຊິລ້ຽງ ລ້ຽງ ລ້ຽງ. ໄກ່ເຈົ້າເອງແມ່ນບໍ່ນີ້? ໂດຍ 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 ໂດຍ. ເອົາແລ້ວ ເອົ້າ ພີ່ນ້ອງເອີຍ ສະແດງວ່າໄກ່ເຈົ້າ ເຈົ້າມາຢູ່ນຳ ໃນຖຽງນານຳເພິ່ນນີ້ກໍມີຂອງເຈົ້າເອງຕ່າງຫາກບໍ່? ມີ ສອງສາມໂຕໄກ່ລາວນະ. ໂອ້ ແລ້ວເອົາມາໃຫ້ເຮົາ. ໂດຍ. ເອົາແລ້ວ ມາເບິ່ງດູ ໄອ້ແກ້ວ. ເພິ່ນວ່າ ຄັນວ່າເພິ່ນນັ້ນມາເຮັດເຮືອນເຮັດຫຍັງ ເພິ່ນເອົາມີຫຍັງຕານາງໃຫ້ ແລ້ວເພິ່ນຊິລ້ຽງໄກ່ແລ້ວບັດນີ້. ເພິ່ນຊິລ້ຽງໄກ່. ເພິ່ນຊິ ໂອ້ ຄືຊິດີແທ້ບາດນີ້ພີ່ນ້ອງເອີຍ. ຫັ້ນເດ້ ດຸໝັ່ນ. ໂອ້ ເອົາໄກ່ໃຫ້. ມັດ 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 ເອົາໄປທັງສອບເລີຍນະ. ເຮົາຊິເອົາໄປລ້ຽງຕໍ່ເດີ. ໂດຍ. ເພາະວ່າໄກ່ເຈົ້າມີແຫຼະ ເພາະວ່າ ຊິລ້ຽງກໍລ້ຽງ ແລ້ວແຕ່ຊິກິນກໍກິນ ແລ້ວແຕ່ ບໍ່ກິນ ເຮົາຊິໃຫ້ອັນຝາກນຳອັນໄອ້ແກ້ວລ້ຽງຕໍ່. ໂດຍ. ນີ້ພີ່ນ້ອງເອີຍ ສ່ວນລາວເຂົາຊິບໍ່ຂ້າເພິ່ນດອກ ມີແຕ່ຊິເອົາໄປໃຫ້ໄອ້ແກ້ວລ້ຽງຕໍ່ ເອົາລູກມັນໄປເລື້ອຍໆ. ໂດຍ. ໂອ້ ໂຊກດີແລ້ວພີ່ນ້ອງ ມື້ນີ້ເພິ່ນໃຫ້ຫຼາຍຢ່າງ. ເອົາ ໄອ້ແກ້ວຮັບ ເອົາ. ປາໂທ້. ໜໍ່ໄມ້ ເທິງເຫັດ ເນາະ ໄກ່ກໍໃຫ້ບາດນີ້ເນາະ. ສຸດຍອດ ມັກຫຼາຍບາດນີ້. ເອົາ ໂອເຄ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ເຮົາກໍຊິເຂົ້າມາອີກອັນມື້ອື່ນເນາະ ໂດຍ ມາຊ່ອຍເພິ່ນອັນເຮັດເຮືອນເຮັດອັນນີ້ແຫຼະເນາະ. ໂດຍ ໂດຍ. ຊ່ອຍກັນເຮັດເປັນຢູ່ດອກເນາະ. ໂດຍ. ເອົາ ໂອເຄ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ໂອເຄ ບາຍບາຍເດີ ຂໍກ່າວຄຳວ່າສະບາຍດີເດີ. ສະບາຍດີ ສະບາຍດີ ບາຍບາຍ.